ສະບາຍດີ ມາພົບກັບຂ້າພະເຈົ້າ ບິກເດັກເທບ ກັບລາຍການບິກເດັກເທບເນາະ. ມື້ນີ້ຈະມາເກັບພາບບັນຍາກາດໃນການຊ້ອມຍ່າງ ເພື່ອຮັບໃບປະກາດວັນທີ 29 ຂອງເດືອນນີ້ນີ້ເນາະ, 29 ເດືອນມິຖຸນາ 2018. ພົບກັບຂ້າພະເຈົ້າ ບຸນໄຊ ປຸດສະດາ ກັບລາຍການບິກເດັກເທບ. ມື້ນີ້ພວກຂ້າພະເຈົ້າຈະນຳບັນດາທ່ານໄປສຳພາດກັບນັກຮຽນນັກສຶກສາທີ່ຈະຈົບໃນປີນີ້. ມື້ນີ້ກໍເປັນມື້ທີ່ວ່າຊ້ອມຮັບໃບປະກາດຂອງລະບົບ ທັງສາມລະບົບເລີຍ, ທັງລະບົບຊັ້ນກາງ ແລ້ວກໍຊັ້ນສູງ ແລ້ວກໍປະລິນຍາຕີເນາະ. ເຊິ່ງນ້ອງໆກໍມີຄວາມຕັ້ງໃຈຫຼາຍ, ສະນັ້ນມື້ນີ້ເຮົາຈະໄປສຳພາດນ້ອງໆກັນວ່າ ນ້ອງໆມີຄວາມຕັ້ງໃຈຫຼາຍສ່ຳໃດ ທີ່ວ່າຫຼັງຈາກໄດ້ຮຽນມາຈົນມາເຖິງຈຸດນີ້ ປະກາດໃນມື້ນີ້ ເຊິ່ງຈະເປັນແນວໃດນັ້ນ ເຮົາໄປຮັບຊົມການສຳພາດກັນເລີຍ. ສະບາຍດີ. ໂດຍ ສະບາຍດີ. ຊື່ຫຍັງເນາະ? ຊື່ມົນ. ຊື່ມົນ. ນ້ອງມີຄວາມຮູ້ສຶກແນວໃດກ່ຽວກັບການຊ້ອມຮັບໃບປະກາດຄັ້ງນີ້? ກະຕື່ນເຕັ້ນເນາະ ແລ້ວກະພາກພູມໃຈຫຼາຍທີ່ວ່າ 4 ປີ ແລ້ວກະແບບຊິໄດ້ມີມື້ນີ້ຫັ້ນນາ ແບບເວົ້າບໍ່ອອກ ໂດຍ ແບບຕື່ນເຕັ້ນຫຼາຍ ໂດຍ. ໂອເຄ ຂອບໃຈ. ໂດຍ. ໂດຍ ສະບາຍດີ. ຊື່ຫຍັງເນາະ? ຊື່ໄທເນາະ. ຊື່ໄທ. ຮຽນລະບົບໃດນີ້? 12+4 ເນາະ. 4. ນ້ອງມີຄວາມຮູ້ສຶກແນວໃດກ່ຽວກັບການຊ້ອມຮັບໃບປະກາດຄັ້ງນີ້? ຂໍຂອບໃຈສຳລັບຄຳຖາມ. ຮູ້ສຶກພູມໃຈຫຼາຍເນາະ ເພາະ ດີໃຈບໍ່? ໂອ້ຍ ດີໃຈ ດີໃຈ. ຈົບແລ້ວແມ່ນບໍ່ເນາະ? ແມ່ນ. ບໍ່ເຈັບບີແຂ້ງຕິ? ບໍ່ ບໍ່ເຈັບ. ເຈັບ. ດີ ຂໍຂອບໃຈ. ເຈົ້າ ສະບາຍດີ. ຊື່ຫຍັງເນາະ? ຊື່ກອງເຈົ້າ. ນ້ອງມີຄວາມຮູ້ສຶກແນວໃດກ່ຽວກັບການຊ້ອມຮັບໃບປະກາດຄັ້ງນີ້? ໂອ້ ນ້ອງຮູ້ສຶກຕື່ນເຕັ້ນຫຼາຍ. ຫຼາຍ. ໂດຍ. ຈະຈົບແລ້ວດີໃຈບໍ່? ດີໃຈສຸດໆເລີຍ. ໂດຍ. ໂດຍ ຂໍຂອບໃຈ. ໂດຍ ຂອບໃຈ. ສະບາຍດີ. ຊື່ຫຍັງເນາະ? ຊື່ວິກ. ນ້ອງຮູ້ສຶກຈັ່ງໃດກ່ຽວກັບການຊ້ອມຮັບໃບປະກາດຄັ້ງນີ້? ມີຄວາມຮູ້ສຶກແນວໃດ? ຮູ້ສຶກວ່າຕື່ນເຕັ້ນເນາະ ແລ້ວກະມືສັ່ນຫັ້ນນະ. ສະບາຍດີ. ເຈົ້າ ສະບາຍດີ. ມື້ນີ້ມາເຮັດຫຍັງເນາະ? ໂອ້ ມື້ນີ້ມາຊ້ອມຍ່າງຮັບໃບປະກາດເນາະ. ເຈົ້າ ເຈົ້າ. ມາຊ້ອມຍ່າງນີ້ ມາຊ້ອມຈັກມື້ເນາະ? ມາຊ້ອມມື້ເຊົ້ານີ້ ຍັງບໍ່ໄດ້ມື້ໜຶ່ງ ຫາກະໄດ້ເຄິ່ງມື້ກໍ. ອາຈານຜູ້ຊ້ອມຍ່າງນີ້ແມ່ນໃຜເນາະ? ອາຈານຜູ້ຊ້ອມຍ່າງມີອາຈານບັນທົມ, ອາຈານອາຮັກ, ອາຈານສາວັນເນາະ. ສາມທ່ານບໍ? ເຈົ້າ ແມ່ນແລ້ວ. ສະບາຍດີ. ເຈົ້າ ສະບາຍດີ. ໂດຍ ມື້ນີ້ມາຫຍັງເນາະ? ໂອ້ ມື້ນີ້ມາຖ້າຊ້ອມຍ່າງຮັບໃບປະກາດ. ອໍ ໂດຍ ແມ່ນແລ້ວ. ກ່ອນຊິໄດ້ໃບປະກາດນີ້ຕ້ອງມີການເສັງເນາະ. ຢາກຖາມວ່າ ກ່ອນ ຫຼັງຈາກເສັງກັບເສັງແລ້ວນີ້ມີຄວາມຮູ້ສຶກຈັ່ງໃດ? ອໍ ກ່ອນເສັງກັບຫຼັງເສັງແລ້ວມີຄວາມຮູ້ສຶກຈັ່ງໃດຊິຫວາ? ໂດຍ. ກ່ອນເສັງນີ້ຮູ້ສຶກກັງວົນຫຼາຍ ເພາະວ່າມັນຕ້ອງໄດ້ຊ້ອມ ຕ້ອງໄດ້ຮຽນ ເລົ່າບົດຮຽນຄືນມາທີ່ເຮົາຮຽນມາຕັ້ງວ່າ 4 ປີ ບໍ່ແມ່ນນ້ອຍໆ ຮູ້ສຶກກັງວົນ ແລ້ວກະເຮົາຕ້ອງໄດ້ກຽມໂຕ ກຽມພ້ອມທຸກຢ່າງ. ໂດຍ ແລ້ວກະຫຼັງເສັງແລ້ວລະເນາະ ຮູ້ສຶກວ່າດີໃຈຫຼາຍ ແລ້ວກະຫາຍຄວາມກັງວົນເລີຍ ເພາະວ່າມັນບໍ່ໄດ້ຄິດອີ່ຫຍັງແລ້ວ ແລ້ວກະມີແຕ່ຖ້າມາຊ້ອມຍ່າງ ແລ້ວກະ ມື້ຮັບໃບປະກາດແທ້ວັນທີຫຍັງເນາະ? ອໍ ມື້ຮັບໃບປະກາດແທ້ນີ້ວັນທີ 29 ເດືອນນີ້ເນາະ. ໂດຍ ເປັນວັນສຸກອາທິດໜ້າ. ຢາກໃຫ້ທຸກຄົນມາຮ່ວມຍິນດີນຳ ຖ້າຜູ້ໃດວ່າງ. ກໍຝາກເຖິງທຸກຄົນໃນທາງຝ່າຍໃດເນາະ? ກໍຂໍຝາກເຖິງທຸກຄົນທຸກຝ່າຍແຫຼະ ທີ່ວ່າຖ້າຮັບຊົມລາຍການນີ້ມື້ວັນທີ 29 ຂໍເຊີນເດີ ມາຮ່ວມຍິນດີນຳລະບົບປະລິນຍາຕີທຸກຄົນເລີຍ. ໂດຍ ບໍ່ຝາກໄປທາງໂຮງຮຽນ ມສ ໂພນໄຊ? ໂອ້ ແລ້ວກະຝາກເຖິງທາງໂຮງຮຽນ ມສ ໂພນໄຊເດີ ຖ້າຜູ້ໃດວ່າງແລ້ວ ຫຼືວ່າຜູ້ໃດທັນກໍໃຫ້ມາຮ່ວມຍິນດີນຳ ເພາະມື້ນັ້ນເປັນມື້ທີ່ປະສົບຜົນສຳເລັດທີ່ຮຽນມາ 4 ປີ ກໍຢາກໃຫ້ທຸກຄົນມາຮ່ວມຍິນດີນຳ ຖ້າຜູ້ໃດວ່າງ. ເຈົ້າ ເອົາ ຂໍຂອບໃຈເດີ. ໂດຍ ຂໍຂອບໃຈ. ສະບາຍດີ. ທ່ານ ນີ້ແຫຼະ ເອົາເຄື່ອງໄປສົ່ງ. ເຄື່ອງຫຍັງ? ເອີ ຕາຢ້ານເນາະ. ສະບາຍດີ. ສະບາຍດີ ມາ. ຊື່ຫຍັງເນາະ? ສະບາຍດີ. ສະບາຍເດີ. ໄດ້ຍິນຂ່າວວ່າໄປໂພນໄຊມາ? ໂດຍ ໄປໂພນໄຊມາ. ນອນຈັກມື້? ສອງມື້. ສອງມື້. ໂດຍ. ໄປມີການສັງສັນ? ມີ. ກິນເບຍລັງໜຶ່ງ. ມີເບຍນະ. ແມ່ເລີ່ມກິນບໍ່? ກິນ ກິນຈອກໜຶ່ງ. ແມ່ເລີ່ມນະ? ໂດຍ. ໂອ້ ບໍ່ທຳມະດາເນາະ. ບໍ່ທຳມະດາ ເພິ່ນເຫັນວ່າອັນ ພໍ່ວອນເດີ ພໍ່ວອນກໍກິນເຄິ່ງໜຶ່ງ ເຄິ່ງຈອກ. ບໍ່ ພໍ່ຫົງບໍ່ມາ. ສະບາຍດີ ສະບາຍດີ ສະບາຍດີ. ພາກັນເຮັດຫຍັງຢູ່ເນາະ? ກິນສົ້ມເຈົ້າ. ອໍ ກິນສົ້ມ ກິນຕາແຊບເນາະ. ວ່າງບໍ່ເນາະ? ສະບາຍດີ. ໂດຍ ສະບາຍດີ. ຊື່ຫຍັງເນາະ? ຊື່ ເຈົ້າ ແມ່ນແລ້ວ. ໂດຍ. ອັນນີ້ບໍ່ແມ່ນຫວາ? ອັນນີ້ມັນຊື່ຫຍັງ? ຊື່ຫຍັງ? ຊື່ຫຍັງ? ຊື່ອີເສົາ. ຊື່ເສົາຫວາ? ເສົາວ່າໃສ? ອັນນີ້ເນາະ ອີໂລ. ອໍ ຊື່ອີໂລ. ອີໂລມາແຕ່ໃສ? ຟັງຊັດໆ ອີໂລ ຫຼວງພະບາງ. ເຈົ້າຫຼວງພະບາງ? ໂດຍ ແມ່ນແລ້ວ. ຄ້າຍໆຄືຢູ່ບໍລິຄຳໄຊ. ບໍ່ແມ່ນ ຄົນລະຄົນກັນ. ຜູ້ນັ້ນຈະງາມກວ່າເຮົາ. ມື້ນີ້ພາກັນມາເຮັດຫຍັງນີ້? ພາກັນມາຊ້ອມກຽມຮັບໃບປະກາດ. ອໍ ຊ້ອມຍ່າງຫວາ? ຊ້ອມຍ່າງ. ໂດຍ. ຊ້ອມຍ່າງຫຼືວ່າຮຽນຍ່າງ? ບໍ່ ຮຽນຍ່າງມັນເດັກນ້ອຍແລ້ວຫັ້ນນະ. ອໍ ຊ້ອມຍ່າງເນາະ. ອັນນີ້ຊື່ຫຍັງເກາະ? ໂດຍ ແມ່ນແລ້ວ. ມາຫຍັງນີ້? ມາຊ້ອມຍ່າງຮັບໃບປະກາດ ວັນທີ 29 ເຈົ້າ ແມ່ນແລ້ວ. ມີຍາດພີ່ນ້ອງເຍອະບໍ່ເນາະ ທີ່ມາຮັບໃບປະກາດ? ກະບໍ່ແນ່ໃຈເທື່ອ ບາງທີເຂົາເຈົ້າກະມາ. ຍັງບໍ່ໄດ້ອັນນັ້ນເທື່ອ. ເອົາ ແລະ ທີ່ຜ່ານໄປນັ້ນກໍເປັນການສຳພາດຂອງນ້ອງໆນັກສຶກສາທັງສາມລະບົບ ທີ່ວ່າຈະຈົບໃນປີນີ້. ກໍຄືຄັ້ງນີ້ກໍເປັນການຕຽມການຊ້ອມຍ່າງຮັບໃບປະກາດນັ້ນເອງ, ເຊິ່ງນ້ອງໆກໍມີຄວາມພາກພູມໃຈຫຼາຍ ແລະກະຕື່ນເຕັ້ນຫຼາຍທີ່ວ່າຈະໄດ້ຮັບໃບປະກາດ. ແລະ ມາຮອດນີ້ກະລາຍການຂອງເຮົາກະສິ້ນສຸດລົງແລ້ວ. ຖ້າທ່ານໃດ ຫຼືວ່າມັກສົນໃຈ ກະສາມາດກົດໄລກົດແຊກັບລາຍການບິກເດັກເທບ. ຂໍຂອບໃຈ.